າຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ. ມານີ້ກໍຕັດຫຍ້າອີກແລ້ວພີ່ນ້ອງ ຕັດລອງເບິ່ງກ່ອນເດີພີ່ນ້ອງເດີ. ຄຶ້ມຟ້າຄຶ້ມຝົນກໍມາຢູ່ ຕອນນີ້ກໍລົງເປັນມິດເປັນຝອຍໆຢູ່ ຝົນກໍໄດ້ ລອງເບິ່ງກ່ອນວ່າຊິໄດ້ຈັກແຖວພີ່ນ້ອງ. ຖ້າຝົນຕົກກໍຊິຢຸດໄດ໋ພີ່ນ້ອງເອີຍ. ມື້ວານນີ້ກໍໄດ້ແຄ່ຄລິບດຽວພີ່ນ້ອງເອີຍ ຫຼັງຈາກວ່າແລ່ນສີດຢາພີ່ນ້ອງເອີຍ ສີດສວນນັ້ນ ແລ້ວກໍມາສີດສວນນີ້. ມື້ວານນີ້ສອງສວນຍາວເລີຍພີ່ນ້ອງເອີຍ ໄປສວນລົງເຫຼັກແລ້ວກໍມາຍາວສວນໝ່ອງຢູ່. ແຕ່ຕອນນີ້ຕັດຫຍ້າພີ່ນ້ອງ ມື້ນີ້ກໍວ່າຊິໄປຢູ່ພີ່ນ້ອງ ສວນທີ່ຊຸມລົງ ຫາກໄປບໍ່ໄດ້ ຝົນຕົກລັດເຊົ້າພີ່ນ້ອງ ຕອນ 5 ໂມງເຊົ້າເນາະ. ເຮົາກໍຢຸດຫວ່າງ 8 ໂມງ 9 ໂມງນີ້ ຝົນກໍໄດ້ພີ່ນ້ອງ. ຕອນນີ້ກໍ 8-9 ໂມງແລ້ວພີ່ນ້ອງ 9 ໂມງກວ່າ ຊິເຂົ້າ 10 ໂມງແລ້ວເນາະ. ແຕ່ວ່າຝົນນີ້ຍັງຄ່ອຍໆຢູ່ເດີພີ່ນ້ອງເດີ ຍັງຄ່ອຍໆຢູ່ ແຕ່ວ່າຕັດຫຍ້າເບິ່ງກ່ອນ ຕັດຫຼິ້ນໆໄປພີ່ນ້ອງເອີຍ. ຖ້າຝົນແຮງກໍຊິຢຸດໄດ໋ພີ່ນ້ອງເອີຍ ຕັດຫຍ້າກໍໄດ້ ມັນຕັດບໍ່ໄດ້ ຝົນຕົກຟ້າລົງນະພີ່ນ້ອງເອີຍ. ຫຍ້າປຽກກໍຕັດຍາກຄືເກົ່າພີ່ນ້ອງເອີຍ. ສ່ວນພໍ່ກໍໄປຕ້າວລູກຢູ່ສວນທີ່ຊຸມລົງພີ່ນ້ອງ ສ່ວນຂ້ອຍກໍຕັດຫຍ້າພີ່ນ້ອງ. ມັນມີມືກ້ອງນະພີ່ນ້ອງເອີຍ ມີມືກ້ອງຫາຍ ມື້ນີ້ລູກສາວໄປໂຮງຮຽນບໍ່ໄດ້ ຝົນຕົກລັດທາງ ໄປສົ່ງບໍ່ໄດ້ພີ່ນ້ອງ ກໍເລີຍໃຫ້ເປັນມືກ້ອງໃຫ້ເນາະ. ຕັດຫຍ້າກ່ອນພີ່ນ້ອງ ຕັດຫຍ້າ ຈັກຊິໄດ້ສ່ຳໃດແຫຼະ ເພາະວ່າຝົນກໍຄືຍັງຄ່ອຍໆຢູ່ ຍັງລິນຢູ່ແຍ່ໆຢູ່ ບໍ່ເຖິງວ່າຊິລິນແຮງພີ່ນ້ອງ ພໍດີເປັນຄ່ອຍໆ. ຕັດເບິ່ງກ່ອນພີ່ນ້ອງເອີຍ ຊິໄດ້ສ່ຳໃດ ຕັດຫຼິ້ນໆໄປກ່ອນ. ຕ້າວລູກກໍຍັງຢູ່ສວນລົງເຫຼັກກັບສວນຊຸມລົງນັ້ນແຫຼະພີ່ນ້ອງ. ຊຸມລົງກໍຍັງບໍ່ຫຼາຍຕົ້ນ ຫ້າຫົກຕົ້ນນີ້ແຫຼະຫວາ ຫ້າຫົກຕົ້ນນີ້ແຫຼະ. ສວນທີ່ລົງເຫຼັກກໍລຸ້ນຫຼັງນັ້ນແຫຼະພີ່ນ້ອງ ກໍຊິແລ້ວແລ້ວແຫຼະ. ກໍຕ້ອງສະຫຼັບຊັບຊ້ອນກັນໄປແຫຼະເນາະພີ່ນ້ອງ ເຮັດສວນນັ້ນກໍຢາກເຮັດ ສວນນີ້ກໍຢາກຕ້າວ ຕ້ອງສະຫຼັບໄປພີ່ນ້ອງເອີຍ. ສອງຄົນເນາະ ເຮັດງານກໍໄດ້ສອງຄົນ ແຕ່ວ່າເຮັດຫຼາຍແປງພີ່ນ້ອງເອີຍ. ຄືແບບທີ່ແລກນີ້ຄືຫຍ້າຍາວນີ້ກໍ ນີ້ນ້ອງເມືອງອອນນີ້ເປັນຄົນຕັດພີ່ນ້ອງເອີຍ ຕັດຫຍ້າ. ແຕ່ລະເທື່ອກໍພໍ່ແລ່ນ ຍາມໂຍງກໍພໍ່ແລ່ນໂຍງແລ່ນຕ້າວ ແລ່ນໂຍງແລ່ນຕ້າວ. ສ່ວນແມ່ກໍເປັນຄົນຕັດຫຍ້າ ທີ່ໄດ້ພີ່ນ້ອງເອີຍ ແລ່ນສວນນັ້ນແລ່ນສວນນີ້ ຕັດຜູ້ດຽວພີ່ນ້ອງເອີຍ. ເພາະວ່າສອງຄົນ ແມ່ລູກອ່ອນພໍ່ລູກອ່ອນພີ່ນ້ອງເອີຍ ລູກນ້ອຍເຮັດງານຫາກເຮັດຫຼາຍສວນພີ່ນ້ອງເອີຍ ເຮັດໄປຫຼາຍໆສວນ ແຕ່ວ່າໄດ້ຕື່ມກັນພີ່ນ້ອງເອີຍ ເງິນຄຳກຳແກ້ວກໍໄດ້. ໃນເມື່ອເຮົາມາຫາເງິນ ເຮົາກໍຕັ້ງໃຈຫາເງິນເນາະພີ່ນ້ອງ. ທຳງານສ່ວນໃດເຮົາກໍຢາກທຳ ສ່ວນໃດເຮົາກໍຢາກເຮັດໄດ໋ພີ່ນ້ອງ. ສ່ວນໃດເຮັດກໍໄດ້ເງິນສູ່ສ່ວນ. ຄືແບບທີ່ແລກນີ້ແບ່ງກັນໄປນີ້ ຄືແມ່ນ້ອງອອນນີ້ກໍຕັດຫຍ້າ ຈັກຊິຕັດໄດ້ສ່ຳໃດພີ່ນ້ອງເອີຍ ເວົ້າແລ້ວກໍເວົ້າອີກ. ເພາະວ່າຫຍ້າກໍຍາວແຫຼະພີ່ນ້ອງເອີຍ ຝົນພັດຕົກນີ້ຊິໄລ່ເລີຍນີ້ ຝົນຕົກມາລຽນມື້ມານີ້ ມີມື້ວານນີ້ພີ່ນ້ອງເອີຍ ບໍ່ໄດ້ຕົກເບິດມື້ ຈັ່ງໄດ້ສີດຢາສວນລົງເຫຼັກ ແລ້ວກໍສວນໝ່ອງຢູ່ນີ້ແຫຼະພີ່ນ້ອງ ສວນນ້ຳຕົກນີ້ແຫຼະ. ຫາກສວນທີສອງພຸ້ນພີ່ນ້ອງ ບໍ່ແມ່ນສວນນີ້ໄດ໋ພີ່ນ້ອງ ເປັນສວນທີສອງ. ອັນນີ້ນະສວນໝ່ອງຢູ່ ອັນນີ້ສວນໝ່ອງພັກ ສວນນ້ຳຕົກຄືກັນພີ່ນ້ອງ. ແຕ່ວ່າຄືແມ່ນ້ອງອອນບອກໄປນະ ມີຫຼາຍແປງພີ່ນ້ອງ ມີສອງແປງ. ແປງນີ້ຄືໝ່ອງຢູ່ໝ່ອງພັກ ແລ້ວກໍໝ່ອງທີ່ເຮືອນຢູ່ຫ້ອງຢູ່ຫັ້ນແຫຼະພີ່ນ້ອງເອີຍ ໝ່ອງເພິ່ນໃຫ້ຢູ່.